ຊິໄປຕອນຈັກໂມງບັດ? ຈັກໜ້ອຍວ່າຊິໄປ. ຈັກໜ້ອຍວ່າຊິໄປ. ໂດຍ ຝົນຕົກ. ຝົນຕົກຊິໄດ້ຢູ່ບໍ່? ເຫັນ ຊິເຫັນຄວາຍມັນຢູ່ບໍ່? ເຫັນ. ເຫັນເນາະ. ໂດຍ. ລ່າສຸດນີ້ ມີຄົນຢາກໄດ້ນ້ອງຢຳໄປເປັນລູກບຸນທຳ. ໄປບໍ່ນ້ອງຢຳ? ເພິ່ນຊິໄປ ເພິ່ນຊິລ້ຽງດູເບິ່ງແຍງທຸກສິ່ງທຸກຢ່າງເລີຍໃດ໋ ໃຫ້ເງິນເດືອນອີກ ນ້ອງຢຳ. ໂຕໂອກາດມາເຖິງແລ້ວເດ້ນ້ອງຢຳ. ສົນໃຈຢູ່ບໍ່? ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດ ພີ່ນ້ອງເນາະ. ມາພົບພໍ້ກັບຊ່ອງບ່າວຈ້ອຍ Channel ອີກແລ້ວ ພີ່ນ້ອງ ເຊັ່ນເກົ່າເຊັ່ນເຄີຍ. ມື້ນີ້ກໍມາຫາທາງບ່າວຢຳ ພີ່ນ້ອງເນາະ ກໍຢູ່ທີ່ເຮືອນຊານບ້ານແປ້ນຂອງນ້ອງຢຳຄືເກົ່າ ພີ່ນ້ອງ. ລູກກຳພ້າກຳພ້ອຍນັ້ນແຫຼະ ພີ່ນ້ອງເນາະ ກໍຢູ່ຕົວຄົນດຽວ ພໍ່ແມ່ພີ່ນ້ອງເນາະ ກຳລັງຕູບ ຫຼັງຕູບນ້ອຍໆ ພໍ່ແມ່ພີ່ນ້ອງເນາະ. ຖ້າວ່າ FC ທ່ານໃດຢາກຊ່ວຍເຫຼືອເພີ່ມເຕີມ ກໍຕິດຕໍ່ເຂົ້າມາ ພໍ່ແມ່ພີ່ນ້ອງ ທາງຊ່ອງບ່າວຈ້ອຍ Channel ເນາະ. ກໍຝາກເປັນກຳລັງໃຈເຮັດເຮືອນເຮັດຊານໃຫ້ນ້ອງເພິ່ນນະ. ດິນດອນຕອນຫຍ້າກໍເປັນຂອງເຂົາ ພີ່ນ້ອງເນາະ ກໍບໍ່ແມ່ນຂອງນ້ອງດອກ ແຕ່ວ່າອາໄສເພິ່ນຢູ່ ຂໍເພິ່ນຢູ່. ໄດ້ຍິນຂ່າວວ່າເພິ່ນຊິໄລ່ໜີເລັວໆນີ້ ແຕ່ບໍ່ຮູ້ວ່ານ້ອງຊິໄປຢູ່ໃສ ຍັງບໍ່ຮູ້ ພີ່ນ້ອງເອີຍເນາະ. ອ້າວ ກໍຢ່າງໃດກໍໄປຕິດຕາມ ແລະ ຮັບຊົມນຳກັນເລີຍ ພີ່ນ້ອງເນາະ. ບໍ່ຊັກຊ້າເສຍເວລາ ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈແດ່ເດີ ພໍ່ແມ່ພີ່ນ້ອງ ຊິບໍ່ໄດ້ພາດຄລິບໃໝ່ໆເນາະ ທີ່ບ່າວຈ້ອຍລົງໄປ. ໄປພີ່ນ້ອງ ນີ້ແຫຼະພີ່ນ້ອງ ເຮືອນຊານບ້ານແປ້ນເພິ່ນກໍໄດ້ ພື້ນກໍຫາມາເອງ ພື້ນໄຟ. ປຽກຢູ່ບໍ່ ຝົນຕົກ? ສະບາຍດີ. ໄປຊິຂຶ້ນ ຂຶ້ນເລີຍ ບໍ່ຂຶ້ນເລີຍ. ປາເທີ ຄືຫາຊິອັນ ຕັ້ງແລ້ວແຫຼະ ຕັ້ງໄດ້ຢູ່. ບໍ່ເລີຍ ໄປນຳຫຼັງ. ບໍ່ຈຳ ເຮັດໃຫ້ມັນບໍ່ຫັກບໍ່ເຮືອນເຈົ້ານີ້? ມາບາງຢ່າງບໍ່ເຫັນໄດ້ ຂ້ອຍວ່າຈະມັນຢູ່ແບບ ໂອ້ ມາແຕ່ໃສເກາະ? ມາແຕ່ສັກຕູ້ ສັກຕູ້. ໂດຍ ຄືຕູ້ອີກບໍ່ໄດ້ນີ້ນະ? ຕູ້ນ້ອຍ ຕູ້ນ້ອຍ. ກໍບໍ່ເຫງົາເນາະ ຢູ່ຜູ້ດຽວ. ຝັງຕູ້ນີ້ແຫຼະເນາະ. ໂດຍ ໃສ່ເມັມບໍ່ ຫຼືໃສ່ຫຍັງ? ໃສ່ເມັມ. ໂຕເຈ້ນະ ໄປຫາພື້ນ ໃສ່ເມັມພີ່ນ້ອງເອີຍ. ນ້ອງກ່ອນເດີ ບ່າວຈ້ອຍ. ໂອ້ ມີໂຊລາເຊວນ້ອຍບໍ່ນີ້? ເຮີ້ຍ ມີໂຊລາເຊວນ້ອຍນີ້ ຊື້ຂອງເຂົາ. ຊື້ຂອງເຂົາ. ໂດຍ ຂອງເຈົ້າຂອງບໍ່ມີບໍ່? ໃສ່ຫຍັງນີ້ ໄປຫຼອດໄຟບໍ່? ໂດຍ. ເອົາຕິ ໄຟບໍ່ມີຈັກ. ໃສ່ ໃສ່ກັບໂຄມ. ໂດຍ. ໃສ່ໂຄມຊື່ນີ້ນະ. ສະບາຍດີ ສະບາຍດີ ບ່າວຈ້ອຍ ສະບາຍດີ. ໂອ້ ຄືວ່າເອົາໄມ້ມາໃສ່ໃໝ່ບໍ່ນີ້? ໂດຍ. ເອົາ ຂໍອະນຸຍາດຂຶ້ນມາໃນຈຸໃນເຮືອນເພິ່ນກ່ອນ. ເອົານີ້ໄມ້ໃຫ້ອ້າຍເດີ. ຂຶ້ນໄດ້ຈັກຄົນນີ້ ຕູບນີ້ ທັງເບິດນີ້ ສາມຄົນ ສີ່ຄົນກໍເຕັມເລີຍເນາະ. ໂດຍ. ບໍ່ໄດ້ດອກ ສາມມັນເຕັມແລ້ວ ສາມກໍເຕັມແລ້ວວ່າຊັ້ນ. ເຊບທາງໃດເດ້. ເອົ້າ ຂຶ້ນໄປຢູ່ເທິງກ່ອນເດ້ ຄັນໃຫ້ມັນລົງ ໃຫ້ມັນລົງນຳກັນຢູ່ນີ້ເນາະ ຊິໄດ້ຕູບໃໝ່ໄວໆ. ເຈັບເນາະ. ຝົນຕົກບໍ່ໄດ້ຮົ່ວບໍ່ນ້ອງຢຳ? ບໍ່. ມັນມີຜ້າແຫຼະເນາະ. ໂດຍ. ຕົກບໍ່ໄດ້ຮົ່ວ. ບ່າວຢຳຊິໂຊກດີບໍ່ມື້ນີ້ ຫຼືວ່າແນວໃດ? ໂຊກດີແຫຼະ. ໄດ້ຍິນຂ່າວແລ້ວຊິໂຊກດີຢູ່ໃດ໋ບ່າວຢຳ. ໂຊກດີໄດ໋ມື້ນີ້ ຈັກຊິຈັກຊ້ອນເນາະ. ເອີ ສອງຊ້ອນ ສາມຊ້ອນພຸ້ນເດ້. ໂຊກດີອັນດັບແລກນີ້ ຫ້ອຍບ່ອນໄວ້ຖ້ວຍບໍ່ຫະ? ຄືຄັກແທ້ເຮີ້ຍ ໄອເດຍຄັກແທ້. ເອີ ບ່ອນໄວ້ຖ້ວຍ ໄວ້ຫວດ ໄວ້ຖ້ວຍໄວ້ຫວດ ພີ່ນ້ອງເອີຍ. ຊັ້ນວາງຖ້ວຍນະ ເອົາງ່າຍໆຊະ. ມີຫຍັງໃນຖ້ວຍນະ? ຄືມີແຕ່ນ້ຳ. ກັນວາງຖ້ວຍ. ແກງຫຍັງອັນນີ້ນະ? ຫ້ວຍ ຄືບໍ່ໄດ້ມີຫຍັງ ມີແຕ່ຖ້ວຍ. ກິນເຂົ້າກັບຫຍັງມື້ນີ້ນ້ອງຢຳ? ກິນເຂົ້າກັບຈີ່ລໍ. ຈີ່ລໍ? ໂດຍ. ເບິດແລ້ວບໍ່ຈີ່ລໍນະ? ໝົດແລ້ວ. ໄປຂຸດມື້ນີ້ບໍ່? ບໍ່. ອໍ ມື້ນີ້ຍັງບໍ່ໄດ້ໄປເນາະ? ໂດຍ. ມື້ນີ້ຍັງບໍ່ໄດ້ໄປພີ່ນ້ອງເອີຍ. ຊິໄປຕອນຈັກໂມງບັດ? ຈັກໜ້ອຍວ່າຊິໄປ. ຈັກໜ້ອຍວ່າຊິໄປ. ໂດຍ. ຝົນຕົກ. ອໍ ຝົນຕົກຊິໄດ້ຢູ່ບໍ່? ຊິເຫັນຄວາຍມັນຢູ່ບໍ່? ເຫັນ. ເຫັນເນາະ? ໂດຍ. ລ່າສຸດນີ້ ມີຄົນຢາກໄດ້ນ້ອງຢຳໄປເປັນລູກບຸນທຳ. ໄປບໍ່ນ້ອງຢຳ? ເພິ່ນຊິ ໄປ. ເພິ່ນຊິລ້ຽງດູເບິ່ງແຍງທຸກສິ່ງທຸກຢ່າງເລີຍໃດ໋ ໃຫ້ເງິນເດືອນອີກ ນ້ອງຢຳ. ໂຕໂອກາດມາເຖິງເລີຍເດ້ນ້ອງຢຳ. ສົນໃຈຢູ່ບໍ່? ແຕ່ວ່າເຮືອນເພິ່ນນະ ຂາຍຂອງເລັກໆນ້ອຍໆ ເພິ່ນວ່າ ແຕ່ເພິ່ນເອົາໄປນີ້ ເງິນເດືອນກໍມີໃຫ້ ແລ້ວກໍເບິ່ງແຍງຮັກແພງແບບລູກຄົນໜຶ່ງເລີຍຫັ້ນນະ. ປາດເດີ ຄືດີແທ້ບໍ່ຢຳ? ດີໄດ໋ ແຕ່ວ່າບາດນີ້ ທາງໂຕນ້ອງເພິ່ນຈັກຊິວ່າຈັ່ງໃດ ນ້ອງເພິ່ນຊິໄປບໍ່ ຫຼືບໍ່ໄປ ອັນນີ້ກະເຮົາຊິໄປບັງຄັບນ້ອງບໍ່ໄດ້ເດ້ພີ່ນ້ອງເອີຍ ໂດຍຄວາມສະໝັກໃຈໃຜມັນເດ້ເນາະ ບ່າວຈ້ອຍ. ແມ່ນ. ເຮົາຊິບັງຄັບເຂົາບໍ່ໄດ້ ຖ້າວ່ານ້ອງເພິ່ນແບບວ່າຄິດໄດ້ຫັ້ນນະ ນ້ອງອາດຈະຕັດສິນໃຈເອງວ່າ ເອີ ເບິ່ງ ກູຊິລອງໄປເບິ່ງບໍ່ ຊິລອງໄປສ່ຽງເບິ່ງບໍ່ ຫຍັງປະມານນີ້. ບາງທີແບບໂອກາດເຮົາມັນມາຮອດແລ້ວ ມັນມາຮອດມາເຖິງເນາະ. ອາດຈະມີສິດ ຫ້ວຍ ຢູ່ສະໜຸກສຸກສະບາຍກໍມີ. ແຕ່ວ່າບັດ ໂອ້ຍ ເຮົາຢາກໄດ້ລູກໄດ້ເມຍ ເພິ່ນແຕ່ງໃຫ້ອີກແນວນີ້ ອະນາຄົດຂ້າງໜ້າບັດມອບກິດຈະການໃຫ້ນ້ອງຢຳຊະແນວນີ້ ກໍເປັນໄປໄດ້ໄດ໋ນ້ອງຢຳ. ມີດິນມີດອນເນາະ. ແມ່ນ ມັນບໍ່ຄືກັນໃນດວງຄົນເຮົາ ວາສະໜາເດ້ ອັນມັນເປັນເລື່ອງຂອງອະນາຄົດ ອັນນີ້ໃຜກໍສ່ອງບໍ່ເຫັນຫັ້ນນະ. ບໍ່ຢາກຄວ້າໄວ້ບໍ່ໂອກາດນີ້ ດຶງມານະ ມັນມາຮອດແລ້ວ. ຄິດວ່າຈັ່ງໃດນ້ອງຢຳ? ບໍ່ຫັນໄປ. ບໍ່ຫັນໄປ. ເອົາແລ້ວ ໄດ້ຄຳຕອບນັ້ນກັບຄືນມາອີກຄືເກົ່າ ບໍ່ຫັນໄປ. ມີແຕ່ບໍ່ຫັນຢ່າງດຽວ ບໍ່ກ້າໄປ. ບໍ່ຢາກລອງເບິ່ງບໍ່ນ້ອງຢຳ? ບໍ່. ບໍ່ຢາກລອງເບິ່ງບໍ່? ຢ້ານ. ໂດຍ. ເອີ ບໍ່ຢາກລອງພີ່ນ້ອງເອີຍ ຢ້ານເນາະ ຂາດແຕ່ຢ້ານຕອນນີ້ນະ. ຢ້ານຫຍັງນີ້? ຫຼັກໆນີ້ຢ້ານຫຍັງນ້ອງຢຳ? ເອົາລອງເວົ້າເບິ່ງດູ ນ້ອງຢ້ານຫຍັງ? ຢ້ານໄປຢ້ານຂີ່ລົດ. ຢ້ານໄປຢ້ານຂີ່ລົດ. ໂດຍ. ຄືເພິ່ນຊິມາຮັບເອົາຮອດເຮືອນຮອດຊານນີ້ເດ້ ໄປບໍ່? ລອງເບິ່ງບໍ່? ໄປບໍ່ນ້ອງຢຳ? ແບບໃຫ້ໂອກາດເຈົ້າຂອງຫັ້ນນະ ໜຶ່ງມາ ຄືເຮົາກະໄດ້ໄປເປີດຫູເປີດຕາ ໄດ້ໄປເຫັນໂລກກວ້າງ ເຫັນຫຼາຍບ່ອນຫຼາຍທີ່ ເຫັນສິ່ງໃໝ່ໆ ແນວນີ້. ບ່ອນໃດບໍ່ເຄີຍໄປກໍໄດ້ໄປ. ແມ່ນ. ບາງທີຊີວິດເຮົານີ້ ປ່ຽນເນາະ ອາດຈະປ່ຽນ ອາດຈະດີຂຶ້ນກວ່າເກົ່າກະມີຫັ້ນນະ. ຖ້າມັນຢູ່ບໍ່ໄດ້ ກະມາ ເຮົາກະມາ. ເພາະວ່າຢູ່ໃນບ້ານເຮົານະ ຢູ່ໃນບ້ານເຮົາ ຢູ່ໃນເມືອງລາວແຫຼະ ບໍ່ແມ່ນວ່າເຂົາຊິເອົາໄປຜູກໄປຂັງ ໄປກັກຂັງໄວ້ແນວນີ້ ບໍ່. ບໍ່ລອງເປີດໂອກາດເບິ່ງບໍ່? ຢູ່ໃນບ້ານໃນເມືອງເຮົານີ້ແຫຼະ ວ່າຫຍັງ ຄັນຢູ່ບໍ່ໄດ້ກໍມາ ແບບນັ້ນນະນາ. ລອງບໍ່? ລອງບໍ່? ຢາກລອງເບິ່ງບໍ່? ຫຼືຈັ່ງໃດ? ຫຼືວ່າ ເຈົ້າວ່າຄິດຮອດຜູ້ສາວບໍ່ ຫຼືວ່າຄິດຮອດໃຜ? ໃຫ້ຕັດສິນໃຈຈັກ ໄປທາງໃດເນາະ? 2 ນາທີໃຫ້ຄິດເອົາ. ເພື່ອຊີວິດເຮົາຊິໄດ້ປ່ຽນກໍມີເດ້ ບ່າວຢຳເອີຍ. ແບບວ່າເຈົ້າບໍ່ເຄີຍມີຫຍັງເນາະ ເຈົ້າກໍມີຫັ້ນນະ. ແມ່ນ. ເຈົ້າບໍ່ເຄີຍໄດ້ຫຍັງ ເຈົ້າກໍໄດ້ຫັ້ນນະ. ຈັກໜ້ອຍໄດ້ຮອດໂທລະສັບ ເພິ່ນຊື້ຮອດລົດຮອດຫຍັງໃຫ້ຂີ່ ເພິ່ນບໍ່ຈັກ ລົດຈອກລົດຈັກແນວນີ້. ບໍ່ຢາກໄດ້ບໍ່ລົດຈັກ? ເອົາ ຖາມແດ່. ຢາກໄດ້. ລົດຈັກກໍຢາກໄດ້ເນາະ. ໂທລະສັບເດ້ ຄິດຢາກໄດ້ຢູ່ບໍ່? ຄິດຢາກໄດ້ບໍ່ໂຕນີ້? ຢາກໄດ້. ນັ້ນເດ້ ບໍ່ແນ່ໃດ໋ ອະນາຄົດເຮົາເນາະ. ກໍເໝືອນກັບເຈົ້າຢູ່ໃນເຮືອນເຈົ້ານີ້ແຫຼະ ຢູ່ເປັນລູກເປັນເຕົ້າເພິ່ນ ກໍເຮັດວຽກຊ່ວຍເພິ່ນ ແລ້ວກໍແກ້ກໆ ເລັກໆນ້ອຍໆນະ ຄືເຈົ້າຫາກິນຫາຢູ່ແບບນີ້ນະ. ແຕ່ວ່າມັນກໍຢູ່ໃນເມືອງໃດ ມັນກໍຊິບໍ່ໄດ້ໄປຫາຄົນວຽງຈິລໍ ຄືແບບນີ້ເດ້. ບໍ່ໄດ້ໃກ້ເລີຍແຫຼະ ຄວາຍຈິລໍຍັງບໍ່ໄດ້ເຫັນສຳລັບມັນ. ມັນກໍເນາະ ບໍ່ລອງເບິ່ງບໍ່ລະ? ຕັດສິນໃຈລອງເບິ່ງ. ຢູ່ບໍ່ໄດ້ເຮົາກໍມາ ຕາມຄິດວ່າ ເພິ່ນບໍ່ໄດ້ວ່າໄປຕີໄປຂ້າຈະດອກ ໄປອັນນັ້ນຊື່ໆ ໄປຮັບຢູ່ເຮືອນນີ້. ແມ່ນ. ກໍໄປເບິ່ງກ່ອນ ຄັ້ງແລກເຮັດຫຍັງແດ່ ກໍເຮົາກໍ ແມ່ນເນາະ ອີກຄົນໜຶ່ງກໍເປັນຄົນໄທອັນນີ້ ແຕ່ວ່າຄົນໄທນີ້ ບ່າວລາວກໍບໍ່ແນະນຳເຮົາໄດ້ອັນນີ້ ເພາະວ່າມັນໄກກັນ. ອັນນີ້ມັນຢູ່ໃນບ້ານເຮົາ ແຖວບ້ານເຮົານີ້. ບາງທີເປັນຄົນໄທບັດ ມັນຊິຫຍຸ້ງຍາກແດ່ ເຮັດບັດເຮັດເບີ ມັນຫຼາຍຂັ້ນຕອນຫັ້ນນະ ຫຼາຍອັນຫຼາຍແນວ. ແຕ່ເພິ່ນຢູ່ຈັງຫວັດອຸບົນ ອັນນີ້ກໍຢາກໄດ້ນ້ອງຢຳນີ້ໄປອຸປະກາລະຄືກັນ. ເປັນລູກເປັນເຕົ້າ. ໂອ້ຍ ຈັກເປັນຫຍັງ ອັນນີ້ເພິ່ນເປັນສາວໂສດຫັ້ນນະ. ໂອ້. ເປັນສາວໂສດໃດ໋. ເອົາແລ້ວ. ເພິ່ນຊິອຸປະກາລະວ່າຊັ້ນ ເອົາໄປລ້ຽງດູ. ໂຕນີ້ສົນໃຈບໍ່? ສາວໂສດ ແຕ່ວ່າລຸ້ນໃຫຍ່ແດ່. ພໍດີເພິ່ນກໍເອົາອຸປະກາລະແລ້ວ ແລ້ວກໍເພິ່ນກໍຊິປ່ຽນຕົວສະຖານະແບບ ຈາກທີ່ເປັນນ້ອງເປັນນຸ່ງ ເປັນຜົວກໍມີໄດ໋. ເອົາຕົງໆເລີຍ ບ່າວລາວ. ແມ່ນບໍ່ ບ່າວຢຳ? ຄົນໂສດເດ້ຊະ ແຮງຄັກແລ້ວແບບນັ້ນ ເອົາບໍ່? ຫຼືຈະເອົາແບບໃດ? ຊິໄປແບບໃດ? ຢູ່ໃນບ້ານເຮົາກໍໄດ້. ຢູ່ໃນບ້ານເຮົາກໍໄດ້ ຢູ່ໃນບ້ານເຮົານີ້ອາດຈະໄປເປັນລູກເພິ່ນ. ໂອກາດນ້ອງຢຳນີ້ມາຫຼາຍເດ້. ຫຼາຍ ຫຼາຍ ຫຼາຍ. ແຕ່ວ່ານ້ອງ FC ເພິ່ນຢາກໄດ້ຫຼາຍ ບ່າວຢຳ. ແມ່ນ ແຕ່ວ່ານ້ອງເພິ່ນບໍ່ກ້າ ພີ່ນ້ອງເອີຍ ບໍ່ກ້າຕັດສິນໃຈ ບໍ່ກ້າໄປ ມີແຕ່ຢ້ານ. ກ້າບໍ່ ບ່າວຢຳ? ຄວ້າເອົາໂລດ ໂອກາດມັນມາຮອດມາເຖິງ ລອງເບິ່ງ. ບໍ່ໄດ້ຄຸມເດ້ນີ້ ໃຫ້ລອງເບິ່ງເດ້. ອັນນີ້ຊິຖາມເດີ ແບບລູກຜູ້ຊາຍແຫຼະຖາມກັນ ຄິດຢາກໄດ້ເມຍຢູ່ບໍ່ນ້ອງຢຳ? ອ້າຍຊິຖາມນ້ອງຕົງໆແບບນີ້ຊະ ຄິດຢາກໄດ້ເມຍຢູ່ບໍ່? ຢາກໄດ້. ນັ້ນເດ້ ເມຍກໍຢາກໄດ້. ບ່າວຈ້ອຍ ຮັກລຳພັງໂຕນ້ອງເອງຄືຕອນນີ້ ບໍ່ກ້າຊິເອົາໃຜ ບໍ່ກ້າຊິຄຸຍໃຜ ເພາະວ່າອາຍ ແລ້ວກໍເຮົາກໍບໍ່ມີຫັ້ນນະພີ່ນ້ອງເອີຍ ເລີຍຢູ່ສົມເຈົ້າຂອງບໍ່ມີຫັ້ນນະ. ແມ່ນບໍ່ ບ່າວຢຳ? ໂດຍ. ແບບເອົາງ່າຍໆ ສ່ຳຕົວຄົນດຽວ ຄືຊິໄປມີລູກມີເມຍນີ້ ເອື້ອຍນ້ອງເຂົາກໍຄືຊິຊ່ອຍຫຍັງບໍ່ໄດ້ດອກ ແມ່ນບໍ່? ໂດຍ. ເພາະວ່າຄອບຄົວເຂົາກໍພໍແຮງແລ້ວຫັ້ນນະ ຕ່າງຄົນຕ່າງບໍ່ມີຫັ້ນນະພີ່ນ້ອງເອີຍ. ນີ້ແຫຼະຄືຊີວິດຂອງນ້ອງເພິ່ນ ຫຼັກໆກະບໍ່ກ້າພີ່ນ້ອງເອີຍ ບໍ່ກ້າຊິຕັດສິນໃຈໄປທາງໃດ. ທີ່ວ່າຢ້ານຫຼັກໆຄືຢ້ານລົດວ່າຊັ້ນ ຢ້ານຂຶ້ນລົດວ່າຊັ້ນ. ຕັດສິນໃຈໄດ້ບໍ່? ຫຼືວ່າຟັງເບິ່ງ ໃຫ້ໂອກາດເຈົ້າຂອງ? ເອົາໄປຄິດເບິ່ງກ່ອນກໍໄດ້. ເອົາໄປຄິດກ່ອນຫັ້ນນະ. ຄິດເບິ່ງກ່ອນ ແລ້ວກໍຍັງມາໃຫ້ຄຳຕອບ. ແມ່ນ. ໂດຍ. ບໍ່ແມ່ນວ່າຊິໄປດຽວນີ້ດຽວນີ້ ເອົາໃຫ້ຄິດເບິ່ງກ່ອນ ທົບທວນເນາະ. ວ່າຊີວິດເຮົານະຊິຢູ່ແບບນີ້ບໍ່? ຊິບໍ່ຢາກມີອະນາຄົດຫຍັງບໍ່? ຊິຢາກຢູ່ແບບນີ້ບໍ່? ຫຼືຊິກ້າວໜ້າໄປອີກອັນໜຶ່ງ ຫຼືຢາກໃຫ້ມັນດີກວ່ານີ້? ໃຫ້ຊີວິດເຈົ້າຂອງປ່ຽນໄປ ກວ່າກັບຢູ່ທີ່ຈຸດໆນີ້ຫັ້ນນະ. ເຮົາເຄີຍລຳບາກ ບາງເທື່ອຊີວິດເຮົາໄປ ເຮົາປ່ຽນໄປ ມີນັ້ນມີນີ້ເດ້ ກໍຊີວິດຊິດີຂຶ້ນກວ່າເກົ່າກໍມີ. ຄືຢູ່ແບບນີ້ກະໄດ້ຢູ່ດອກ ຄືວ່າເຂົາຢາກໃຫ້ຍ້າຍໜີບໍ່ທີ່ ບໍ່ ນ້ອງດຳ? ໂດຍ. ນະ. ມື້ໃດໄດ້ເຂົາເວົ້າ? ເຂົາໃຫ້ໂອກາດຈັກເດືອນ ຈັກມື້? ວ່າ 15 ມື້. 15 ມື້. ໂດຍ. ເອົາແລ້ວ ເຈົ້າຊິເຮັດແນວໃດບາດນີ້? ຄິດບໍ່ອອກຄືກັນແຫຼະ. ຈັກມື້ແລ້ວແຕ່ເຂົາບອກມານີ້ບາດນີ້? ໄດ້ຫົກມື້ເຈັດມື້ແລ້ວ. ໂອ້ ອັນນີ້ເຂົາຈີ້ມາແລ້ວເດ້ບາດ 15 ມື້ໃຫ້ອອກໜີ ຫຼືວ່າບໍ່ອອກກະເຮັດແນວໃດບາດນີ້? ຊິຂາຍດິນໃຫ້ບໍ່ ຫຼືວ່າຈັ່ງໃດ? ຜູ້ເຈົ້າຂອງດິນເຂົານະ. ເຂົາຂາຍໃຫ້ຄົນຜູ້ອື່ນເລີຍ. ໂອ້ ແຕ່ວ່າເຂົາຢາກໃຫ້ອອກຈາກດິນເຂົາ. ໂດຍ. ຄົນທີ່ເຂົາຂາຍໃຫ້ນະບໍ່ ຢາກໃຫ້ອອກໄປນະ? ໂດຍ. ອໍ ກໍຄືດິນຕອນນີ້ ນີ້ເຂົາຂາຍແລ້ວເນາະ ເຈົ້າຂອງເກົ່າເຂົາຂາຍ ໂດຍ ໃຫ້ເຈົ້າໃໝ່ ເຈົ້າຂອງທີ່ໃໝ່ເພິ່ນຈັ່ງໃຫ້ອອກໜີແມ່ນບໍ່? ໂດຍ. ມັນເປັນຈັ່ງຊັ້ນເນາະ ບາດນີ້ ຄິດວ່າຊິໄປຢູ່ໃສບາດນີ້? ຄິດບໍ່ອອກຄືກັນ. ຄິດບໍ່ອອກຄືກັນ. ນ້ອງເພິ່ນກໍຖືກກົດດັນແລ້ວຕອນນີ້ ຄິດບໍ່ອອກ ບອກບໍ່ຖືກວ່າຊິໄປຢູ່ໃສ. ຊິຖ້າໃຫ້ເຂົາມາຮື້ພຸ້ນ ຖ້າໃຫ້ເຂົາມາມ້າງ ຕູ້ໄປ ຖ້າໃຫ້ເຂົາມາມ້າງໃຫ້ບໍ່? ໄດ້ພີ່ນ້ອງເອີຍ ບາດນີ້ FC ກໍໜັກໃຈນຳອີກແລ້ວ ຄັນແນວນີ້ກໍດີ ເພາະວ່າຄັນວ່ານ້ອງເພິ່ນບໍ່ຄວ້າໂອກາດຕົງນີ້ເດ້ ເຂົາຊິໃຫ້ອອກໜີແຫຼະ ຄັນນ້ອງເພິ່ນຄວ້າໂອກາດ ນີ້ເດ້ ມີຄົນແບບວ່າຍື່ນໄມ້ຍື່ນມືມາຊ່ອຍເຮົາແລ້ວເດ້ ຈະໄດ້ເຮົາໄປຢູ່ນຳນີ້ ຈະເປັນລູກເປັນຫຼານເພິ່ນນີ້ ອາດຊິລອງຄວ້າໂອກາດຕົງນີ້ບໍ່? ໃຫ້ນ້ອງຕັດສິນໃຈກ່ອນເນາະ. ແມ່ນ ຕ້ອງຟັງຄຳຕອບ. ໃຫ້ຕັດສິນໃຈ ແຕ່ວ່າມາມື້ນີ້ກໍຄືບ່າວລາວກໍມີແບບວ່າຜູ້ຫຼັກຜູ້ໃຫຍ່ຫັ້ນແຫຼະພີ່ນ້ອງເອີຍ ຄົນລາວເຮົານີ້ແຫຼະ ເພິ່ນຝາກເງິນມາວ່າໃຫ້ນ້ອງເພິ່ນຊື້ຢູ່ຊື້ກິນເນາະ. ຄືໂຊກດີແທ້. ເລັກໆນ້ອຍໆ ກໍບໍ່ໜ້ອຍບໍ່ຫຼາຍ ແຕ່ກໍ ໂອ້ ນ້ອງຢຳກໍຫາບໍ່ໄດ້ດອກ ມື້ໜຶ່ງສ່ຳນີ້ກໍດີເນາະ ຫາບໍ່ໄດ້ດອກ. ແມ່ນບໍ່ນ້ອງຢຳ? ໂດຍ. ເອົາອັນແນວນີ້ຊະ ບ່າວລາວຊິຖາມ ສູງສຸດແຕ່ລະມື້ນີ້ຫາເງິນໄດ້ຫຼາຍທີ່ສຸດນີ້ໄດ້ມື້ລະຈັກພັນ? ແບບໄດ້ຫຼາຍທີ່ສຸດມື້ນັ້ນ ໄດ້ມື້ດຽວນະ ຂຸດຈີ່ລໍນະ. ໄປໝົດມື້ຫັ້ນໄດ້ 50 ພັນ. 50 ພັນ. ໂດຍ. ເບິດມື້ນີ້ໄດ້ 50 ພັນ ພີ່ນ້ອງເອີຍ ຫຼືວ່າ 50,000 ກີບເນາະ ບໍ່ຮອດ 100 ຊ້ຳ ບໍ່ໄດ້ 100 ບາດຊ້ຳ 50,000 ກີບ ປະມານ 70-80 ບາດເທົ່ານັ້ນ ເບິດມື້. ບາງມື້ໄດ້ໜ້ອຍທີ່ສຸດນັ້ນໄດ້ເທົ່າໃດ? ບໍ່ໄດ້ເລີຍຕິ? ບໍ່ໄດ້ເລີຍ. ບໍ່ໄດ້ເລີຍ. ກໍບໍ່ເວົ້າຫຼາຍພີ່ນ້ອງເອີຍ ຄັນເວົ້າຫຼາຍມັນຊິຍືດຊິຍາວ ດຽວຊິເອົາເງິນໃຫ້ຊະ ເພາະວ່າຜູ້ຫຼັກຜູ້ໃຫຍ່ເພິ່ນກໍຝາກມາໃຫ້ຫຼາຍມື້ຫຼາຍວັນແລ້ວ ແຕ່ວ່າບ່າວລາວບໍ່ມີໂອກາດເຂົ້າມາ ແລະທາງມັນກໍເປື້ອນກັບເປື້ອນ ບວກກັບຝົນກໍຕົກ ກໍເລີຍບໍ່ໄດ້ເຂົ້າມາຫານ້ອງເພິ່ນເນາະ. ຊິເອົາໃຫ້ນ້ອງເພິ່ນເອົາໄວ້ຊື້ຢູ່ຊື້ກິນວ່າຊັ້ນ ເພິ່ນວ່າເນາະ. ໃຊ້ເຂົ້ານະ ຍັງໜ້ອຍດຽວ. ໄປຊື້ເຂົ້າເດີ ຄັນໄດ້ນະກໍໄດ້. ໂດຍ. ຊື້ໄວ້ ຊື້ນ້ຳເນາະ ຊື້ເຂົ້າໄວ້ກິນ ໃຫ້ເຫັນໄດ້. ໂດຍ. ເອົາເລີຍ ບໍ່ແມ່ນວ່າມາຍາມໃດກໍບໍ່ເຫັນນີ້ ບໍ່ແມ່ນນີ້ ໄປຊື້ໄວ້ກ່ອນ. ໃຊ້ເຂົ້ານະ ບໍ່ແມ່ນຕົວນັ້ນບໍ່? ບໍ່ ນີ້ຍັງໜ້ອຍດຽວ. ແຕ່ວ່າກະສອບຕົວນັ້ນ ແຜ່ນໂຊລາເຊວນະ ສາກຫຍັງ ສາກໂຄມບໍ່? ສາກໂຄມ. ໂອ້ ທັງເບິດກະ 300,000 ພີ່ນ້ອງເອີຍເນາະ ອີກຄົນໜຶ່ງນະ 200,000 ອີກຄົນໜຶ່ງກະ 100,000 ເງິນ 300,000 ຖ້າແມ່ນຂຸດຈີ່ລໍກໍໄປເບິດມື້ ເປັນອາທິດພຸ້ນຈັ່ງໄດ້ສ່ຳນີ້. ເອົາ ນ້ອງແກມ ຄົນລາວເຮົານີ້ແຫຼະ ເພິ່ນໄປທຳງານຢູ່ໄທ ເພິ່ນຊື່ນ້ອຍເນາະ ເອື້ອຍນ້ອຍ ເອື້ອຍເນີຍເດ້ ຊື່ເນີຍ ຂໍອະໄພພີ່ນ້ອງເອີຍ ເພິ່ນຊື່ເນີຍ. ເອື້ອຍເນີຍ ເນາະ ກັບເອື້ອຍນ້ອຍບໍ່? ບໍ່ ເອື້ອຍເນີຍ ແລ້ວກະອ້າຍຜູ້ໜຶ່ງກະເພິ່ນຢູ່ຕ່າງປະເທດຫັ້ນແຫຼະ ຝາກມາໄວ້ໃຫ້ຄົນທີ່ວ່າເຂົາທຸກຍາກຫັ້ນນະ. ອ້າຍບ່າວລາວໄປ ແລ້ວແຕ່ຊິໃຫ້ເປັນນ້ຳຈິດນ້ຳໃຈເຂົານະ ໃຫ້ເງິນນັ້ນແຫຼະ ໄວ້ຊື້ຢູ່ຊື້ກິນ ໃຊ້ໃຫ້ເປັນປະໂຫຍດເດີ. ໂດຍ. ຊື້ແນວກິນໄດ໋ ແນວບໍ່ເປັນປະໂຫຍດຢ່າໄປໃຊ້ ຢ່າໄປເຮັດ ຍິນບໍ່? ໂດຍ. ໃຫ້ຂອບອົກຂອບໃຈເພິ່ນ ທັງເອື້ອຍເນີຍ ແລະກະຜູ້ໃຫຍ່ໃຈດີທາງຕ່າງປະເທດ. ເວົ້າໜ້ອຍແມ່ ນົບມືຂຶ້ນ. ຂອບໃຈເອື້ອຍເນີຍ ຂອບໃຈເອື້ອຍເນີຍ ທີ່ຝາກເງິນມາໄວ້ໃຫ້ຊື້ເຂົ້າຊື້ນ້ຳ ຝາກເງິນ ລືມ ທີ່ຝາກເງິນມາ ທີ່ຝາກເງິນມາ ໃຫ້ນ້ອງ ໃຫ້ນ້ອງ ໄວ້ຊື້ເຂົ້າ ໃຫ້ໄວ້ຊື້ເຂົ້າ ຊື້ນ້ຳກິນ ຊື້ນ້ຳກິນ ແລ້ວກະຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີ ຢູ່ຕ່າງປະເທດ ຕ່າງປະເທດ ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ສຸຂະພາບເຂັ້ມແຂງ ໃຫ້ພວກເຈົ້າລ່ຳເຈົ້າລວຍເດີ ໃຫ້ພວກເຈົ້າລ່ຳເຈົ້າລວຍເດີ ເຮັດຫຍັງທຳຫຍັງກໍໃຫ້ຂຶ້ນໃຫ້ເກີນ ເຮັດຫຍັງທຳຫຍັງໃຫ້ເກີນ ຕໍ່ໄປ ຕໍ່ໄປ ສາທຸ. ສາທຸ ໂອເຄເນາະ ກໍຕາມນັ້ນແຫຼະເນາະ ສຳລັບບ່າວລາວກໍຊິໄດ້ຈົບຄລິບໄວ້ ເພາະວ່າໄດ້ມອບໝາຍພາລະກິດນີ້ກໍໃຫ້ນ້ອງເພິ່ນໄດ້ຖືວ່າເສັດສິ້ນ ເປັນທີ່ຮຽບຮ້ອຍເນາະ ເປັນທີ່ຮຽບຮ້ອຍເນາະ ແລ້ວກໍຖ້າເບິ່ງວ່ານ້ອງເພິ່ນຊິຕັດສິນໃຈຈັ່ງໃດເນາະ ບ່າວລາວກໍຊິຖ້າຟັງຄືກັນ FC ຫຼາຍຄົນກໍຢາກຟັງ ແຕ່ວ່າເລື່ອງວ່າຊິມີການຊ່ວຍເຫຼືອ ຫຼືວ່າອຸປະກາລະອຸປະຖຳນ້ອງແນວໃດກໍຂຶ້ນຢູ່ກັບບຸນວາສະໜາຂອງນ້ອງເດີ ຖ້າເກີດວ່າຄືນ້ອງບໍ່ໄປນີ້ນະ ທີ່ຄືທາງອ້າຍມາບອກ ຍື່ນໂອກາດໃຫ້ ຄືນ້ອງບໍ່ໄປ ເກີດວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍເຂົ້າມາ ເຮັດເຮືອນເຮັດຊານ ຫຼືວ່າຊື້ດິນຊື້ດອນນີ້ກໍເປັນບຸນຂອງນ້ອງ ເປັນວາສະໜາຂອງນ້ອງ ແຕ່ເຮົາກໍຍັງມອງບໍ່ເຫັນເນາະ ໂດຍ ວ່າເຮົາຊິໄດ້ຫຼືບໍ່ໄດ້ ມັນເປັນເລື່ອງຂອງອະນາຄົດ ແລະກໍບຸນຂອງນ້ອງ ແຕ່ຕອນນີ້ນະ ນ້ອງມີບຸນຫຼາຍແລ້ວ ຕັດສິນໃຈເອົາເອງ ໂດຍ ເນາະ ໂອເຄ ເອົາ ສະບາຍດີ ສະບາຍດີ ໂດຍ ໂດຍ ໂອເຄເດີ ພໍ່ແມ່ພີ່ນ້ອງເນາະ ຄລິບນີ້ກໍຊິບໍ່ມີຫຍັງຫຼາຍ ເຮົາກໍມາຖ່າຍອັບເດດໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມນຳກັນເນາະ ທາງບ້ານບ່າວຍຳ ລໍຟັງເບິ່ງນ້ອງເພິ່ນຕັດສິນໃຈພີ່ນ້ອງເນາະ ຫຼືວ່າຈັ່ງໃດກໍນ້ອງເພິ່ນຊິຄວ້າໂອກາດໄວ້ບໍ່ ຫຼືວ່າມັນກໍຊິຂຶ້ນກັບນ້ອງ ເຮົາກໍຕັດສິນໃຈໃຫ້ບໍ່ໄດ້ ພໍ່ແມ່ພີ່ນ້ອງເນາະ ທາງ FC ເພິ່ນກໍຢາກໄດ້ຢູ່ເປັນລູກເປັນເຕົ້າເນາະ ແລ້ວແຕ່ໂອກາດຂອງນ້ອງວ່າບຸນວາສະໜາຂອງນ້ອງວ່າຊິໄດ້ສ່ຳໃດ ໂອເຄ ສະຫວັດດີ ແລະ ສະບາຍດີ.